ກາດຕໍ່ໄປກໍເຊີນທ່ານຜູ້ແທນສຽງນາ ຜູ້ໃດການນຳພາກລັດການເມືອງ, ນັກທຸລະກິດ, ການນຳຝ່າຍສຶກສາ, ຮ່ວມຮັບປະທານອາຫານທ່ຽງ ເພື່ອເປັນສິລິມົງຄຸນ.